ກໍມາຫຼາຍເທື່ອຢູ່ ແຕ່ບໍ່ເຄີຍມາເນາະພີ່ນ້ອງ ບໍ່ໄດ້ເຄີຍມາຫຼິ້ນຈັກເທື່ອ. ໂອ້ ນ້ຳ ພີ່ນ້ອງ ເພາະມັນຊິມີຮ້ານຂາຍເຄື່ອງຢູ່ເທິງພຸ້ນຢູ່. ດຽວ ງາມ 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 ພີ່ນ້ອງ ເໝາະແກ່ການພັກຜ່ອນນະພີ່ນ້ອງເນາະ. ດຽວເຮົາຊິຍ່າງຂຶ້ນໄປ ຍ່າງຂຶ້ນໄປເລື້ອຍໆ ບໍ່? ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນ. ເຮົາກໍມາເລາະຫຼິ້ນນະພີ່ນ້ອງ ເລາະເບິ່ງຢູ່ ອີ່ຫຍັງລະ ມາຫຼິ້ນຕາດ ນ້ອງຕາດມູນເນາະ ບໍ່ເຄີຍມາຈັກເທື່ອ. ນີ້ກໍຢູ່ນະຄອນຫຼວງພີ່ນ້ອງ ຢູ່ເມືອງສີໂຄດເນາະພີ່ນ້ອງເນາະ. ດຽວເຮົາເຂົ້າໄປເລາະຫຼິ້ນເລີຍວ່າ ເລາະຊົມເບິ່ງເນາະ ໄປເບິ່ງໄປຊົມວ່າມັນເປັນແນວໃດເນາະພີ່ນ້ອງ. ວ່າຄົນ ມື້ນີ້ມັນເປັນວັນພັກຂອງເຂົາເຈົ້າເນາະພີ່ນ້ອງ. ເຮົາຊິໄປເລາະເບິ່ງວ່າບ່ອນຫຼິ້ນຢູ່ບ່ອນນີ້ມັນຊິເປັນຕາຫຼິ້ນບໍ່ເນາະພີ່ນ້ອງເນາະ. ເຮົາເຂົ້າມາໂດຍທີ່ບໍ່ຮູ້ຫຍັງພີ່ນ້ອງເອີຍ ບໍ່ໄດ້ຊື້ເຄື່ອງເຂົ້າມາເລີຍ ມີແຕ່ເຂົ້າມາ ຄິດວ່າມີຮ້ານຂາຍເຄື່ອງຢູ່ໃນນີ້ພີ່ນ້ອງ ແທ້ບໍ່ມີຮ້ານຂາຍເຄື່ອງ ເຂົ້າມາລ້າເລີຍ. ດຽວເຮົາຊິເຂົ້າໄປເລາະເບິ່ງວ່າມັນເປັນແນວໃດພີ່ນ້ອງ. ມີແຕ່ຊິລົງໄປລຸຍນ້ຳນີ້ແຫຼະ ຢ່າບໍ່ຕ້ອງກິນຫຍັງດອກ. ເຂົ້າມາເຮົາກໍບໍ່ມີຫຍັງເຂົ້າມານຳ ຮ້ານຂາຍເຄື່ອງຢູ່ນອກ ດຽວຊິໄປເລາະເບິ່ງ ພໍໄດ້ຊື້ຂະໜົມຈັກຖົງຈັກໃດເນາະພີ່ນ້ອງເນາະ. ໄປ ດຽວເຮົາໄປເລາະເບິ່ງພຸ້ນເລີຍ. ດຽວໄປເລາະເບິ່ງວ່າມັນເປັນແນວໃດ ຕາດມູນເນາະພີ່ນ້ອງ. ເຮົາກໍບໍ່ເຄີຍມາຈັກເທື່ອເດີພີ່ນ້ອງ. ໄປ ໂອ້ ບັນຍາກາດກໍດີ ດີ ດີ ດີພີ່ນ້ອງ ບັນຍາກາດກໍດີ ດີແຮງ ເໝາະແກ່ການຫຼິ້ນນ້ຳຫຼິ້ນໃນ ມາກັບຄອບຄົວເນາະພີ່ນ້ອງເນາະ. ພຸ້ນເດ້ ກາທາງພຸ້ນ ຢູ່ທາງພຸ້ນ. ດຽວເຮົາມາຖ່າຍເບິ່ງກ່ອນ ຈັກໜ້ອຍ ຈັກໜ້ອຍກ່ອນ. ໂອ້ ນີ້ພີ່ນ້ອງ ບ່າວມົກກໍບໍ່ເຄີຍມາຈັກເທື່ອ ມາວຽງກໍມາຫຼາຍເທື່ອຢູ່ ແຕ່ບໍ່ເຄີຍມາເນາະພີ່ນ້ອງ ບໍ່ໄດ້ເຄີຍມາຫຼິ້ນຈັກເທື່ອ. ໂອ້ ນ້ຳ ພີ່ນ້ອງ ເພາະມັນຊິມີຮ້ານຂາຍເຄື່ອງຢູ່ເທິງພຸ້ນຢູ່. ດຽວ ສ່ວນຫຼາຍເໝາະແກ່ການພັກຜ່ອນເນາະພີ່ນ້ອງ. ນີ້ເຂົ້າມາໂດຍທີ່ຊື້ແນວຢູ່ແນວກິນມາເຮັດກິນເອງເນາະພີ່ນ້ອງ ມາເຮັດກິນເອງໄດ້ເນາະພີ່ນ້ອງເນາະ. ໂອ້ ກໍອັນນັ້ນຢູ່ພີ່ນ້ອງເອີຍ ເພິ່ນບໍ່ໄດ້ຫ້າມເນາະ ມີແຕ່ເພິ່ນເສຍຄ່າເຂົ້າມາ ຄ່າເອົາລົດ ລົດໃຫຍ່ກໍ 30 ລົດຈັກກໍປະມານ 15 ຫຼື 20 ເນາະພີ່ນ້ອງເນາະ. ທີ່ເພິ່ນອັນນັ້ນກໍ ດຽວເຮົາກໍເຂົ້າມາເບິ່ງນຳກັນວ່ານັ້ນເນາະພີ່ນ້ອງເນາະ ເປັນແນວໃດ. ດຽວຊິລົງຫຼິ້ນນ້ຳຢູ່ ຊິລົງຫຼິ້ນນ້ຳຢູ່ຈັກເລັກຈັກນ້ອຍ ວ່າມັນຊິຄັກ ເຢັນ ເຢັນດອກນ້ຳນີ້ເນາະ. ໄປຍ່າງເລາະໄປພຸ້ນ ໄປຫາບ່ອນເຂົາເຈົ້າຂາຍເຫຼົ້າ ບ່ອນເຂົາເຈົ້າຂາຍເບຍ. ໄປ ມາກັບຫຼານສອງຄົນຄືເກົ່າພີ່ນ້ອງເອີຍ. ດຽວເຮົາຊິຖ່າຍຂຶ້ນໄປໃນເລີຍພີ່ນ້ອງ ຂຶ້ນໄປວ່າມັນເປັນແນວເລີ ຂຶ້ນໄປຫຍັບໄປເທິງພໍລະ. ໂອ້ ເຂົາເຈົ້າກໍຫາກັນເລີ່ມມາພີ່ນ້ອງ ມີຜູ້ແຊຜູ້ສາວມານັ່ງຫຼິ້ນນັ່ງກິນກັບຄອບຄົວລະຖືກເນາະພີ່ນ້ອງ. ດຽວເຮົາຊິເຂົ້າໄປ ຫຍັບໄປ ຫຍັບໄປເທິງໄປຕະຫຼອດ ເລາະເບິ່ງພີ່ນ້ອງ ວ່າມັນເປັນແນວເລີ ເພາະວ່າບໍ່ເຄີຍມາເນາະ. ໂອ້ຍ ງາມ ງາມແຮງ ງາມແຮງ ເຂົາເຈົ້າກໍເລີ່ມມາ ເລີ່ມມາ. ມີທັງສອງຟາກພີ່ນ້ອງ ດີ ມັນບໍ່ມີຂົວຂ້າມໄປເນາະພີ່ນ້ອງ ແຄ່ມີຂົວຂ້າມໄປຟາກນັ້ນກໍຊິຄັກຢູ່ພີ່ນ້ອງເອີຍ. ມັນບໍ່ມີຂົວຂ້າມໄປ. ໄປເລາະເບິ່ງກ່ອນ. ອັນນີ້ຕາດມູນໜຶ່ງເດີພີ່ນ້ອງ. ມັນສົງໄສຊິມີສອງບ່ອນເນາະພີ່ນ້ອງ ເພາະວ່າມີຕາດມູນໜຶ່ງ ມີຕາດມູນສອງ ສົງໄສພີ່ນ້ອງ. ທີນີ້ບ່າວມົກກໍບໍ່ຮູ້ວ່າມັນຊິແມ່ນຫຼືບໍ່ເນາະ. ໂອ້ ພາບບັນຍາກາດງາມ ງາມ ງາມພີ່ນ້ອງ ເໝາະແກ່ການພັກຜ່ອນນະພີ່ນ້ອງເນາະ. ດຽວເຮົາຊິຍ່າງຂຶ້ນໄປ ຍ່າງຂຶ້ນໄປເລື້ອຍໆ ບໍ່? ເທິງບໍ່? ຄົນເຂົາເຈົ້າສ່ວນຫຼາຍເຂົາເຈົ້າບໍ່ລົງເນາະພີ່ນ້ອງເນາະ ເພາະວ່າເຂົາເຈົ້ານັ່ງກິນຢູ່ຕູບພຸ້ນສ່ວນຫຼາຍ. ໂອ້ ຂ້າມທາງນັ້ນ ເສຍດາຍຂ້າມທາງນັ້ນບໍ່ໄດ້ພີ່ນ້ອງ ຂ້າມທາງນັ້ນໄດ້ຄືຊິຄັກຢູ່. ພາບບັນຍາກາດແຖວນີ້ກໍ ໂອ້ຍ ອ້ອມຂ້າງນີ້ກໍເຢັນ ເຢັນດີພີ່ນ້ອງ ເຢັນດີ ເພາະວ່າມັນເປັນຮົ່ມໄມ້ຮົ່ມຕອກຈົນເບິດພີ່ນ້ອງ ແຖວນີ້. ດຽວເຮົາຊິພາ ເໝາະແກ່ການມານັ່ງຫຼິ້ນກັບຄອບກັບຄົວເນາະພີ່ນ້ອງເນາະ. ໂອ້ ຕາດມູນຢູ່ເມືອງສີໂຄດ ແຂວງວຽງຈັນ. ແຂວງ ເພາະວ່າມັນຫຍັບຂຶ້ນໄປເທິງເຕັກໆເລີຍພີ່ນ້ອງເອີຍ ເພາະວ່າມັນບໍ່ໄດ້ໄກແຖວນີ້ເນາະ ເພາະວ່າມັນບໍ່ໄກ ມັນບໍ່ໄກ ເພາະມັນອັນນັ້ນຫຼາຍຢູ່ພີ່ນ້ອງ. ໄປຫຼີກເພງ ຫຼີກເພງ. ໂອ້ ພວກເຂົາເຈົ້າ ມັນຫຼາຍແຮງພີ່ນ້ອງ ຄົນ ມັນອັນນັ້ນເນາະ ມັນກວ້າງພີ່ນ້ອງ ຄົນມາຫຼາຍກໍຄືຄົນບໍ່ຫຼາຍ. ດຽວເຮົາຊິພາເລາະໄປເບິ່ງ. ໂອ້ ເອີຍ ເລາະເບິ່ງ ເລາະເບິ່ງ. ໂອ້ ເທິງໆ ພີ້ເນາະ. ມັນເປັນຂອງທຳມະຊາດເລີຍເນາະພີ່ນ້ອງເນາະ. ມັນກວ້າງຍາວຂຶ້ນມາ ແລ້ວຄົນມັນນັ່ງເລາະໄປເລີຍ. ມັນໄດ້ເສຍແຕ່ທາງເຂົ້າ ອັນອື່ນບໍ່ໄດ້ເກັບ ເກັບແຕ່ປີ້ລົດທາງເຂົ້າພີ່ນ້ອງເອີຍ. ອັນອື່ນເພິ່ນບໍ່ໄດ້ເກັບເນາະ. ກໍສຳບາຍ ກໍຄັກຢູ່ພີ່ນ້ອງເອີຍ. ໂອ້ ຍ່າງມາບໍ່ໄກໆ ຍັງ ປານນີ້ຍັງບໍ່ຮອດພີ່ນ້ອງ. ເລາະເບິ່ງຈັກເລັກຈັກນ້ອຍກ່ອນ ສຸດບ່ອນໃດແລ້ວຈັ່ງກັບຄືນ. ບໍ່ກ້າຖ່າຍເອົາເຂົາເຈົ້າພີ່ນ້ອງ ບໍ່ລຶ້ງເຂົາເຈົ້າ ກັບບໍ່ແມ່ນແຖວເຮົານີ້ ກໍເລີຍບໍ່ກ້າຖ່າຍເຂົາເຈົ້າ. ເຂົາເຈົ້າຊິຮ້າຍ ເຂົາເຈົ້າຊິຮ້າຍ ຊິຮ້າຍ. ມັນກໍງາມເດ້ພີ່ນ້ອງເອີຍ ຄັກໆໆ ກັບການຫຼິ້ນການທ່ຽວ. ນີ້ຕາດມູນໜຶ່ງເນາະ ມາກັບຫຼານ. ໄປໃສຕໍ່ເຮົາບາດນີ້ກະ? ໄປໃສຕໍ່? ຢູ່ຫອຍຕາບນະ ໄປເຖິງໄປຊື້ເຂົ້າມາ. ຮະ? ໄປເຖິງໄປຊື້ເຂົ້າມາ ຫາຢູ່ໄກ. ເສຍເງິນຫຼາຍລະ. ບໍ່ຊື້ເຂົ້າມາກໍມີຢູ່ ເຂົາເຈົ້າຂາຍຢູ່. ໄປ ໂດດລົງໄປລຸ່ມ ມື້ໃດກໍເມືອແລ້ວເນາະ. ເນາະ ນັ່ງຫອຍຕາບຢູ່ນະ ໂທຫາເຂົາເນາະ. ດຽວເຮົາຍ່າງເລາະລົງໄປເບິ່ງ ຍ່າງລຸ່ມອີກພີ່ນ້ອງ ເພາະວ່າເຮົາຫາມາເລາະເບິ່ງນະພີ່ນ້ອງ. ມື້ນີ້ມາເລາະເບິ່ງ ມື້ໜ້າຖ້າມີຜູ້ຊາຍຜູ້ສາວມາ ເຮົາຈັ່ງມາອັນນັ້ນເນາະພີ່ນ້ອງ ມາຕັ້ງແຄມປິງ. ອັນນີ້ມາກັບຫຼານສອງຄົນພີ່ນ້ອງ ບໍ່ໄດ້ມາກັບໃຜດອກ ມາກັບຫຼານສອງຄົນ. ດຽວເຮົາຊິລອງຫາເລາະຖ່າຍຮູບລອງເບິ່ງກ່ອນມື້ນີ້ ເພາະບໍ່ແມ່ນຖິ່ນເຮົານະພີ່ນ້ອງ ເຮົາກໍເລີຍບໍ່ຮູ້ ງົມມາເນາະ. ມີແຕ່ເສີດເຂົ້າໄປນຳນັ້ນ ຈັບ GPS ມາພີ່ນ້ອງເອີຍ ໄປເບິ່ງວ່າມັນເປັນແນວໃດ. ໂອ້ຍ ກໍງາມ ງາມ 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 ແຕ່ວ່າຂີ້ເຫຍື້ອພາດຽວຖິ້ມລົງມານີ້ຈົນເບິດພີ່ນ້ອງ. ໂອ້ ເສຍແຕ່ມັນຂີ້ເຫຍື້ອຄ້າງ ເຂົາເຈົ້າບໍ່ມາອະນາໄມເນາະພີ່ນ້ອງເນາະ. ຖ້າເຂົາເຈົ້າອະນາໄມນີ້ກໍຍັງ ມັນເປັນປ່າທຳມະຊາດ ປ່າໄມ້ເປື່ອຍພີ່ນ້ອງ ມັນຊົງໄມ້ເປື່ອຍ ເພາະວ່າ ໂອ້ ຄັກໆໆໆ ຍາມແລ້ງກໍໜ້າຊິມີນ້ຳແຖວນີ້ພີ່ນ້ອງ. ເພງສົງການຄັນມີນ້ຳນີ້ ຖືວ່າຄັກເລີຍນະພີ່ນ້ອງເອີຍ. ດຽວເຮົາຊິຖ່າຍໃຫ້ພີ່ນ້ອງເບິ່ງ. ຈະເລັກຈັກໜ້ອຍ ບ່າວມົກກໍອອກເມືອເນາະພີ່ນ້ອງ. ໂດຍ ບໍ່ຈັກແນວຊິຢູ່ພີ່ນ້ອງ ມາສອງຄົນກັບຫຼານ ກໍເລີຍຊິພາດຽວເມືອຊະ. ເຮົາຊິຫາຍ່າງເລາະຫຼິ້ນ ຢາກໄປຖ່າຍເຊຜູ້ສາວເນາະ ກໍບໍ່ກ້າຖ່າຍພີ່ນ້ອງ ເພາະວ່າເຮົາກໍບໍ່ຮູ້ເຂົາເຈົ້າແນ່ເນາະ. ໂອ້ ເບິ່ງ ງາມແຮງ. ເອົາລະພີ່ນ້ອງ ເຮົານີ້ກໍມາເລາະເບິ່ງເນາະພີ່ນ້ອງ ຕາມເມືອງຕາດມູນເນາະພີ່ນ້ອງ. ບໍ່ເຄີຍມາເທື່ອ ມາກັບຫຼານສອງຄົນພີ່ນ້ອງ. ຄລິບນີ້ກໍຊິຂໍຈົບພຽງເທົ່ານີ້ພີ່ນ້ອງ. ຄລິບໜ້າເຮົາໄປແລ້ວ ເຮົາຊິໄປຖ່າຍໃຫ້ພີ່ນ້ອງເບິ່ງ. ດຽວຊິເຂົ້າໄປເລາະຢູ່ໃນເມືອງຕໍ່ພີ່ນ້ອງ ເພາະວ່ານີ້ກໍມາກັບຫຼານສອງຄົນ ບໍ່ຮູ້ຫຍັງພີ່ນ້ອງ. ເອົາ ພີ່ນ້ອງເອີຍ ຄລິບນີ້ບ່າວມົກກໍຊິຂໍຈົບພຽງເທົ່ານີ້ເດີພີ່ນ້ອງ. ຂອບໃຈພີ່ນ້ອງ FC ເບິດທຸກຜູ້ທຸກຄົນທີ່ເຂົ້າມາຕິດຕາມຊ່ອງບ່າວມົກບ້ານນານະພີ່ນ້ອງເນາະ. ເອົາ ຄລິບນີ້ຂໍກ່າວຄຳວ່າ ສະບາຍດີ.